ຖ້າເຮົາໄດ້ເຮັດໄດ້ທຳ ເຊື່ອເຖີວ່າ ຖ້າແມ່ອອກພຽງແຕ່ໄຫວ້ພະ ອິມິນາ ສັກກາເລນະ ສ່ຳນີ້ ສ່ຳທີ່ຄູບາພາເຮັດໃຫ້ເຮົາໄຫວ້ພະຮັບສິນຕັກບາດກັນນີ້ແຫຼະ ແລ້ວກໍສະມາທານສິນ ແມ່ອອກເຮັດຢູ່ເລື້ອຍໆ ມື້ໃດມື້ໜຶ່ງພວກແມ່ອອກຊິແບບ ຢາກມາເຮັດນອກໝູ່ຢູ່ໃນວັດໃນວາ ແຕ່ຖ້າຍາດໂຍມແບບບໍ່ເຄີຍເຮັດຢູ່ເຮືອນ ບໍ່ເຄີຍແມ້ແຕ່ກະທັ່ງ ຫຼືວ່າບໍ່ໄດ້ຈັ່ງຊັ້ນ ເຊື່ອຖືວ່າຢູ່ວັດແມ່ອອກແຮ່ງບໍ່ຢາກມາ ເຖິງມາກໍມາພໍເປັນເພື່ອນ ມາບໍ່ໄດ້ເປັນນິໄສ. ອັນດັບແລກເຮັດໃຫ້ມັນເປັນນິໄສເດີ້. ຖ້າເຮົາອີ່ຫຍັງກໍຕາມ ຖ້າເຮົາເຮັດຢູ່ເລື້ອຍໆ ຖ້າມື້ໃດມື້ໜຶ່ງເຮົາບໍ່ໄດ້ເຮັດ ເຮົາກໍຊິຢູ່ ເຮົາເຮັດຈົນເປັນນິໄສນະ ເຄີຍພາວະນາ ເຄີຍໄຫວ້ພະສວດມົນ ເຄີຍສະມາທານສິນ ແລ້ວມື້ໃດມື້ໜຶ່ງເຮົາບໍ່ໄດ້ເຮັດ ເຮົາບໍ່ໄດ້ເຮັດ ມັນກໍວົນກະວາຍ ແມ້ແຕ່ເຂົ້າໂຮງໝໍ ເຮົາຍັງໄດ້ຍົກມື ພຸດທັງ ສະລະນັງ ຄັດສາມິ ອັນນີ້ເປັນສິ່ງທີ່ປະເສີດທີ່ສຸດ. ຄູບາກ້າເວົ້າ ກ້າເວົ້າວ່າ ການທີ່ເຮົາສະມາທານສິນ ຈະເລີນພາວະນາດ້ວຍຕົນເອງ ເຮັດດ້ວຍຕົນເອງ ຈະເລີດກວ່າການໃຫ້ທານ ຄືຈັ່ງຄູບາ ໜ້າຈະເປັນພັນເທົ່າ ລ້ານເທົ່າພຸ້ນແຫຼະ. ຄູບາບໍ່ໄດ້ຄຸນນະທຳສູງສົ່ງຂະໜາດນັ້ນ ອາຍຸອາຍະ ບາງຄັ້ງກໍຍັງຄິດວ່າເຈົ້າຂອງເກີດມາເປັນຄົນປາກຫວານ ເອົາໃຫ້ ປາກຫວານເນາະ ຄັນປາກຫວານກໍເອີ້ນວ່າພະເປັນກະເທີຍອີກ ທັງດີ ທັງດີ ທັງຮ້າຍເດ້. ຄັນວ່າເວົ້າຫວານແດ່ວ່າເຮັດພະເປັນກະເທີຍ ຄັນເວົ້າຮ້າຍແດ່ວ່າພະປາກໝາ ດີບໍ່ດີ ເວົ້າຫຼາຍ ເອົາເວົ້າຕາມພະພຸດທະເຈົ້າ ແຮ່ງເວົ້າຫຼາຍແຮ່ງຜິດຫຼາຍ ແຮ່ງເວົ້າຫຼາຍແຮ່ງຜິດຫຼາຍ ເພາະວ່າຄຳເວົ້າມັນຕ້ອງປະກອບໄປດ້ວຍສະຕິ ດ້ວຍສຳປະຊັນຍະ. ຄົນມີສະຕິມີປັນຍານີ້ ຄົນມີສະຕິມີປັນຍາ ທຸກໆຄຳເວົ້າອອກ ທຸກໆການກະທຳມັນຈະເປັນໄປໝົດ. ມີແຕ່ຄົນໂງ່ເອງ ຄູບານີ້ ຄົນໂງ່ກິເລດ ບາງເທື່ອຄູບາກໍອຸກໃຈ ເກີດມາຊາດດຽວກັນເລີຍ ປາກກັບປາກ ເພາະສ່ຳນີ້ ທັງໆນີ້ແຄ່ໂດຍອົງປະກອບກໍບຸນຫຼາຍເດ້ ກໍຄືວ່າກໍບຸນຫຼາຍຢູ່. ອັນນີ້ເຫດຜົນທີ່ຄູບາເວົ້າ ເພາະວ່າຢາກໃຫ້ຍາດໂຍມໄດ້ຝຶກຕົວເອງ ໄດ້ເຮັດດ້ວຍຕົນເອງ ແມ້ແຕ່ການໃຫ້ທານເນາະ ເປັນຫຍັງຄູບາກ້າເວົ້າວ່າ ແມ່ອອກມາໃຫ້ທານດ້ວຍຕົນເອງຄັ້ງໜຶ່ງ ຈະເລີດກວ່າແມ່ອອກຝາກຄົນອື່ນໃຫ້ທານເປັນພັນເປັນລ້ານເທົ່າກໍວ່າໄດ້. ເປັນຫຍັງມັນເປັນແບບນັ້ນ? ຖ້າເກີດວ່າບຸນກຸສົນມັນມີຈິງ ຖ້າເກີດວ່າບຸນກຸສົນມັນມີຈິງ ແມ່ອອກຝາກນາງນີ້ມາໃຫ້ທານ ບຸນກຸສົນມັນສົ່ງຜົນ ນາງນີ້ໄດ້ເປັນເທວະດາ ແມ່ອອກໄດ້ມາເກີດເປັນມະນຸດ ນາງນີ້ບໍ່ເກີດ ແມ່ອອກບໍ່ສາມາດຮັບບຸນຕົວນີ້ໄດ້ເດ້. ເພາະຫຍັງ? ເພາະນາງນີ້ເປັນຄົນເອົາມາໃຫ້ທານໃຫ້ເຈົ້າ ມັນຜ່ານມືນາງນີ້ ນາງນີ້ຕ້ອງມາເກີດເປັນມະນຸດແລ້ວ ຈັ່ງຄ່ອຍນຳ ອາດຈະໄດ້ເຮັດທຸລະກິດຮ່ວມກັນບໍ ຫຼືວ່າແມ່ອອກຢາກຖືກພາວເວີບອລ ຖ້ານາງນີ້ບໍ່ມາເກີດ ແມ່ອອກບໍ່ຝາກນາງນີ້ໄປຊື້ນີ້ ແມ່ອອກຈັ່ງໃດກໍບໍ່ຖືກ. ແມ່ອອກນະມີບຸນຢູ່ ແຕ່ບຸນແມ່ອອກມັນໄດ້ຈາກການໃຫ້ຄົນອື່ນໄປເຮັດ ເຖິງແມ່ອອກໄດ້ເຮັດດ້ວຍຄວາມບໍລິສຸດກໍຕາມ. ສະນັ້ນພະຍາຍາມເຮັດດ້ວຍຕົນເອງ. ຄູບາຊິເວົ້າຢູ່ເລື້ອຍໆວ່າ ບໍ່ມີຫຍັງໄດ້ມາແບບຟຣີໆ ແຕ່ກໍບໍ່ມີຫຍັງເສຍແບບຟຣີໆ. ຫຼາຍໆເລື່ອງທີ່ຢາກເວົ້າ ແຕ່ຖ້າຫາກວ່າເຮົາສະຖານທີ່ທີ່ຄູບາເທດ ເອົາງ່າຍໆກໍຄືເຮົາເທດສອນກັນຢູ່ຕໍ່ໜ້າຕໍ່ໜ້າໃນແຕ່ລະງານ ເວົ້າຕາມຕົງແທບຊິບໍ່ໄດ້ປະໂຫຍດອີ່ຫຍັງ. ພະກໍເຮັດຕາມໜ້າທີ່ຊື່ໆ. ໃນງານປະເພນີຕ່າງໆ ໄປແຕ່ລະບ່ອນແຕ່ລະບ່ອນ ທັງວັດເຮົາກໍແທບຈະບໍ່ໄດ້ປະໂຫຍດອີ່ຫຍັງໃນການເວົ້າ. ເອົາງ່າຍໆນີ້ນະ ໃນຊື່ຄູບາອ່ານຍັງບໍ່ໄດ້ຈົບ ເພາະວ່າເລື່ອງສັດທາທາງກອງກະຖິນ ຖ້າຄູບາອ່ານນີ້ ຄູບາກໍບໍ່ໄດ້ສອນອີ່ຫຍັງ ບໍ່ໄດ້ບອກອີ່ຫຍັງ ກໍເບິດເວລາເອົາຊື່ໆ ແລ້ວກໍມາຈໍ້ເລັ່ງສັນເຂົ້າສັນນ້ຳ. ສະນັ້ນ ດີທີ່ສຸດກໍຄືທາງຄູບາຢາກເຮັດກໍຄື ຖ້າມັນແລ້ວອີ່ຫຍັງປົກກະຕິ ແລ້ວກໍວັນປົກກະຕິກໍໄດ້ ວັນທຳມະດາ ຫຼືວັນເສົາ ວັນອາທິດ ຕາມທີ່ຍາດໂຍມຊິເຮັດໄດ້ ຫຼືວ່າຍາມ 5 ໂມງເດີ ເລີກວຽກເລີຍ ມາວັດເລີຍ ໄຫວ້ພະສວດມົນ ນັ່ງສະມາທິຊົ່ວໂມງໜຶ່ງ 2 ຊົ່ວໂມງ ແລ້ວໜຶ້ງເຂົ້າ ກິນເຂົ້າ ຊຸມເຂົ້າຊຸມນ້ຳກັນ ກັບບ້ານໃຜບ້ານລາວ ບໍ່ໄປຍາກບ້ານອີກ ໄປຍາກໄດ້ອີກຄາບໜຶ່ງອີກ. ຟັງລູກ ຟັງລູກ. ມັນເບິດແລ້ວກໍຊື້ມາລະ ນ້ຳເບິດກໍພໍ່ອອກແມ່ອອກຊື້ມາ ເຂົ້າເບິດກໍພໍ່ອອກແມ່ອອກນີ້ລະໃຫ້ທານ ບໍ່ຈຳເປັນຕ້ອງແພງ. ນີ້ລະຄືຂອງໃຫ້ທານ ບໍ່ມີຂອງຄູບາຈັກອັນເດ້ລະ ຄູບາໄປແພງເຮັດຫຍັງດອກ. ທຸກຢ່າງ ນ້ຳໃຊ້ນ້ຳສອຍ ແລ້ວກະຄູບາສົນທະນາກັບພໍ່ອອກເດີ ໄທເຮົາເຈົ້າຂ້ອຍເບິດທຸກຄົນ ເວົ້າດ້ວຍທາງວັດທາງວານີ້ນະ ສ່ວນທີ່ເປັນບຸນກໍເປັນບຸນ ສ່ວນທີ່ເປັນກຳກໍເປັນກຳ ອັນທີ່ຊິເປັນກຳ ກຳງ່າຍໆ ຄູບາເຄີຍເວົ້າເນາະ ດີໄມ່ອອກຢາກມາໃສ່ບາດ ຄັ້ງພຸດທະການເດ້ ດີໄມ່ອອກຢາກມາໃສ່ບາດ ຖືພາ ອັນນັ້ນ ຖືຂັນເຂົ້ານີ້ນະ ຢາກມາໃສ່ບາດ ເອົາມາວາງໄວ້ ແລ້ວຍ່າງຄືນໄປເອົາເຄື່ອງ ໂຕກາແນມມາເຫັນ ແນມມາເຫັນເຂົ້ານະ ໂດດມາກິນເຂົ້າ ຄາບຄັນເຂົ້າໄປໄດ້ສາມຄັນ ແຄ່ນັ້ນນະ ຄາບຄັນເຂົ້າໄປໄດ້ສາມຄັນ ຂອງໂຕນັ້ນຍັງບໍ່ທັນໄດ້ຖວາຍພະເດ້ ແຕ່ຄົນທີ່ເອົາມາ ເຂົາເຈົ້າມີຈິດຢາກເອົາມາຖວາຍພະແລ້ວ ດ້ວຍທີ່ວ່າຈິດທີ່ເຂົາເຈົ້າຢາກມາຖວາຍພະ ຄາບເຂົ້າພຽງສາມຄັນນັ້ນແຫຼະ ກາໂຕນັ້ນໄປເປັນຜີເປດ ມີຄວາມສູງຢູ່ 3 ໂຍດ ວ້າແຂນອອກໄດ້ 3 ໂຍດ ໂຍດໜຶ່ງ 10 ໄມແລ້ວ ເປດສູງ 30 ໄມ ໂອ້ຍ ໂຕຊ່ຳເປັນສູງ ເຫດຜົນທີ່ຄູບາເວົ້າໂຕນີ້ ສະນັ້ນ ຢູ່ຂອງທີ່ຢູ່ໃນສາລານີ້ແຫຼະ ຂອງຢູ່ໃນສາລາເດີ ຕົກລົງກັນເດີ ພໍສົມໝາຍ ຕົກລົງກັນລະຫວ່າງພະກັບໂຍມ ຂອງຍາດໂຍມຖວາຍມາກະຈິງ ຂອງຍາດໂຍມຖວາຍມາກະຈິງ ທຸກຢ່າງ ເຂົ້າປາ ນ້ຳໂພຊະນະ ອາຫານກະຕາມ ທຸກຢ່າງເລີຍ ຍາດໂຍມທີ່ມາ ແລ້ວກະໂຕຄູບາຢູ່ວັດ ຜູ້ໃດກະຕາມທີ່ເຂົ້າມາໃນສາລາເນີ້ຍ ສາມາດໃຊ້ໄດ້ ສາມາດກິນໄດ້ ຈັບຕ້ອງໄດ້ ບໍ່ຕ້ອງຄິດວ່າເປັນຂອງພະ ຄູບາ ອັນນີ້ຄູບາອະນຸຍາດໃຫ້ ເພາະວ່າບໍ່ຢາກໃຫ້ຍາດໂຍມ ຫຼືຄູບາ ຂອງຄູບາກະດີ ບໍ່ຢາກໃຫ້ເປັນກຳ ຖ້າເອົາຕາມພະວິໄນລະທຸກຢ່າງ ເຮັດຈັ່ງຂອງຕູ້ເຢັນຈັ່ງຊີ້ ຖ້າເກີນ 3 ລາຕີ ໂຍມຕ້ອງມາປະເຄນໃໝ່ ທຸກຢ່າງເລີຍ ຖ້າເກີນ 3 ລາຕີ ໂຍມຕ້ອງມາປະເຄນໃໝ່ ທຸກ 3 ລາຕີ ຕ້ອງມາປະເຄນໃໝ່ ຖ້າບໍ່ປະເຄນໃຫ້ປັບອາບັດທຸກກົດ ໃຫ້ປັບອາບັດ ໃຫ້ປັບ ທຸກຢ່າງມັນຕ້ອງໄດ້ສອນ ນີ້ແຫຼະຄຳວ່າບຸນຂ້ອຍກະທຳ ກຳຂ້ອຍກະກໍ່ ບາງຄັ້ງບາງຄາວເຮົາມັນກະເຮັດບຸນຫຼາຍຢູ່ ກະບໍ່ວ່າແຕ່ຄູບາປາກໝາດອກ ແຕ່ບາງເທື່ອໂຍມກະປາກເສຍກະມີ ນີ້ແຫຼະ ບຸນທີ່ກະທຳ ກຳຂ້ອຍກະກໍ່ ກະບໍ່ ກະເວົ້າແທ້ເດ້ ກະເວົ້າແທ້ ບາງເທື່ອກະບໍ່ເວົ້າໃຫ້ດອກ ຄູບາຕໍ່ໜ້ານີ້ລະ ລັບຫຼັງນີ້ແລ້ວ ສະນັ້ນ ອະນຸໂມທະນາສາທຸ ດຽວມັນຊິລາມໄປໄກຈັກໂມງໂລນີ້ ງານກໍເວລາກໍພ້ອມກັນ ບຸນທີ່ກະທຳກັນກໍ ອັນນີ້ຕົກລົງກັນໄດ້ ຂອງທີ່ໄດ້ຢູ່ໃນ